ກອງທັບປະຊາຊົນລາວ ສຳເລັດການຊ່ວຍເຫຼືອຜູ້ປະສົບໄພແຜ່ນດິນໄຫວຢູ່ ສສ ມຽນມາ. ໜັງສືພິມກອງທັບລາຍງານວ່າ ວັນທີ 8 ເມສາ 2025 ນີ້, ຄະນະປະຕິບັດງານຊ່ວຍເຫຼືອຜູ້ປະສົບໄພແຜ່ນດິນໄຫວຂອງກອງທັບປະຊາຊົນລາວ ນຳໂດຍສະຫາຍພັນເອກ ປັດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຄະນະກຳມະການຄຸ້ມຄອງໄພພິບັດກະຊວງປ້ອງກັນປະເທດ, ຜູ້ປະສານງານຄຸ້ມຄອງໄພພິບັດຂັ້ນສູນກາງພ້ອມຄະນະ ໄດ້ສຳເລັດການປະຕິບັດໜ້າທີ່ຢູ່ເມືອງເຈົ້າແຊ ແຂວງມອນດາເລ ສສ ມຽນມາ ແລະ ເດີນທາງກັບຄືນນະຄອນຫຼວງວຽງຈັນດ້ວຍຄວາມປອດໄພ, ເຊິ່ງໃຫ້ການຕ້ອນຮັບໂດຍສະຫາຍພົນຈັດຕະວາ ບົວສິງ ອິນທະວົງ ຮອງຫົວໜ້າກົມໃຫຍ່ພາລາທິການກອງທັບ, ພ້ອມດ້ວຍຄະນະນຳບັນດາກະຊວງ, ອົງການ, ກົມ, ກອງ ແລະ ພະນັກງານນັກຮົບເຂົ້າຮ່ວມຢ່າງອົບອຸ່ນ. ກ່ອນເດີນທາງກັບຄືນນະຄອນຫຼວງວຽງຈັນ, ຄະນະປະຕິບັດງານຊ່ວຍເຫຼືອຜູ້ປະສົບໄພແຜ່ນດິນໄຫວຂອງກອງທັບປະຊາຊົນລາວ ຍັງໄດ້ມອບໂຕະຕັ່ງເຕັນ, ອຸປະກອນຮັບໃຊ້ພາກສະໜາມ ແລະ ເຄື່ອງໃຊ້ຈຳນວນໜຶ່ງ, ລວມມູນຄ່າທັງໝົດ 252 ລ້ານກີບ ໃຫ້ອົງການປົກຄອງເມືອງເຈົ້າແຊ, ໂດຍການກ່າວມອບຂອງສະຫາຍພັນເອກ ປັດຖະໜາ ບຸດຕິຈັກ. ພ້ອມນັ້ນ, ລັດຖະບານແຫ່ງ ສປປ ລາວ ໄດ້ມອບເຂົ້າສານ 3 ໂຕນໃຫ້ ສສ ມຽນມາຕື່ມອີກ, ຕາງໜ້າກ່າວມອບໂດຍທ່ານ ບຸນພຽງ ຈັນທະວົງ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳຢາງກຸງ ສສ ມຽນມາ.